ລ່າສຸດນ້ອງເມຍກິ້ງມານັ່ງເຝົ້າຜູ້ສາວ ເອີຍ ລ່າສຸດນ້ອງເມຍກິ້ງມານັ່ງເຝົ້າຜູ້ບ່າວແລ້ວພີ່ນ້ອງ. ນ້ອງເມຍກິ້ງເສື້ອສີຂຽວ ມານັ່ງເຝົ້າຜູ້ບ່າວ. ເມື່ອກີ້ນີ້ຍົກນິ້ວກາງໃຫ້ຜູ້ບ່າວ. ໂອ້ ຜູ້ບ່າວວ່າ ຜູ້ບ່າວບໍ່ເໝືອນຈອກວ່າຊັ້ນ ຄວາມໝາຍຂອງນ້ອງ. ດຽວພໍ່ເພິ່ນຈະພາໄປເບິ່ງວ່າຈັ່ງໃດ. ໄປ ດຽວພໍ່ເພິ່ນພາໄປເບິ່ງ. ເອົາ ເມຍກິ້ງ ຄືມາຢູ່ພີ້ລະ? ຮະ? ມາໄດ້ແນວໃດ? ຮູ້ຈັກເຂົາເຈົ້າຕິນີ້? ຮູ້ຈັກ. ໂອ້ ຮູ້ຈັກຜູ້ບ່າວບໍ່ອັນນີ້? ຈັກປີລະເຈົ້າຫະ? 15 15 ຜູ້ນັ້ນເດ? 15 ສ່ຳກັນເລີຍ. ເມຍກິ້ງກໍ 16 ເມຍກິ້ງເປັນເອື້ອຍ ອາຍຸເປັນພຽງຕົວເລກເນາະ. ເອົາ ຕາມສະບາຍເດີ ຕາມສະບາຍນ້ອງນຸ່ງ ອ້າຍ ມາລະ ດຽວຂ້ອຍບອກໃຫ້ໄປຕັ້ງມັນກ່ອນຫັ້ນແຫຼະ. ຢອກໆ ຫຼາຍນະເທີ ໄມ່ທຳມະດາ. ໂອເຄ ເອົາ ບໍ່ເປັນຫຍັງ ຕາມສະບາຍເລີຍເດີ. ເມຍກິ້ງເຮັດແລ້ວ ເມຍກິ້ງ ເມຍກິ້ງກັບໄລກິ້ງ. ເນາະພີ່ນ້ອງ ບ່າວເພີນມີຊອງອັງເປົາ ຫຼືວ່າຊອງແຕະເອີຍນັ້ນແຫຼະ ຊອງແດງນີ້ ບ່າວເພີນຊິເອົາໃຫ້ນ້ອງເມືອເນາະ. ໃນເງິນໃນຊອງນີ້ກໍຊິມີຢູ່ປະມານ 100 ບາດພີ່ນ້ອງເອີຍ 100 ບາດ ຢູ່ບ້ານບ່າວເພີນ. ນ້ອງເພິ່ນມາຫຼິ້ນນຳ ມາທ່ຽວ ແລ້ວກໍມາຮັບແຂກຊ່ອຍບ່າວເພີນເນາະພີ່ນ້ອງ. ບ່າວເພີນກໍໃຫ້ໄປກ່ອນຊອງ ກ່ອນໜ້ານັ້ນກໍ 100 ບາດແລ້ວ ພໍດີເປັນ 150. ດຽວອ້າຍຊິຫາຄົນໄປສົ່ງເດີ ເພາະວ່າອ້າຍໜ້າຈະໄປສົ່ງບໍ່ໄດ້ດອກ. ມັນເບິ່ງງານອ້າຍນີ້ເດ້ ມັນມີແຕ່ໝູ່ແຕ່ຄູ່ ແຕ່ອ້າຍແຕ່ນ້ອງເດ້. ອ້າຍເອົາໃຫ້ ອັນນີ້ ອ້າຍເອົາໃຫ້ເດີ. ອ້າຍຕ້ອງຂໍໂທດເດີ ທີ່ອ້າຍບໍ່ໄດ້ໄປສົ່ງເດີ. ເຂົ້າໃຈອ້າຍເນາະ. ຖາມດູ ໄດ້ກິນເຂົ້າເຊົ້າບໍ່? ເຂົາເຈົ້າໄດ້ກິນເຂົ້າຢູ່ບໍ່? ອ້າຍບໍ່ວ່າງ ບໍ່ມີເວລາເທກແຄດູແລເລີຍ. ຂະໜາດມາຊ່ວຍວຽກແຕ່ເຊົ້າຍັງ ເຂົ້າເຊົ້າກໍຍັງບໍ່ໄດ້ປັ້ນຊ້ຳ. ບັນຫາກໍຄືບໍ່ມີຄົນໄປສົ່ງນ້ອງ. ໂອ້ ໂອເຄ ຄືເຮົານີ້ ດຽວອ້າຍເອົາລູກທີບໄປສົ່ງ. ໄປຍ່າງຊ້ອນທ້າຍອ້າຍໄປ ດຽວອ້າຍໄປສົ່ງ ຍ່າງຊ້ອນທ້າຍໄປວະ. ບໍ່ຕ້ອງຫ່ວງເລື່ອງໄປສົ່ງນະ ດຽວອ້າຍເອົາລູກທີບໄປສົ່ງ. ໂອເຄ ຊ້ອນສີ່ກໍໄດ້. ຊິເຈົ້າອັນ ຊິເຮັດໃດ ຊິເຈົ້າຢາກເມືອຫຼືບໍ່ຢາກເມືອ ຖາມຄວາມສະໝັກໃຈ. ຖ້າຊິເຈົ້າຢາກຫຼິ້ນ ອ້າຍກໍຊິໃຫ້ຫຼິ້ນ. ຢາກເມືອເນາະ ຖ້າຢາກເມືອກໍເມືອ. ດຽວພໍ່ແມ່ຊິຖ້າຊິຄອງ ເພາະວ່າເຜົ່າມົ້ງເຂົາເຈົ້າບໍ່ຄືເຮົາເດ້ເຈົ້າ. ເຜົ່າມົ້ງຖ້າເກີດວ່າເມືອບໍ່ຕົງເວລາ ພໍ່ແມ່ກໍຊິຫາອີກ. ຍົກຊອງຂຶ້ນດູ ແມ່ນຫຍັງນີ້ນະ? ຍົກຂຶ້ນເບິ່ງດູ ໃຫ້ເບິ່ງດູ ຍົກຂຶ້ນດູ. ໂອ້ ເບິ່ງ ພາສາຈີນ. ອ່ານວ່າຈັ່ງໃດ? ຊິນນີຮວດໄຊ ບໍ່ຈັກ ກໍຈັ່ງນີ້ແຫຼະ ພາສາຈີນນະ ກໍຄືວັນຕຸດຈີນ ປີໃໝ່ຂອງຄົນຈີນ ປີໃໝ່ຂອງເຜົ່າຢູມຽນ ເຂົາເຈົ້າຊິໃຊ້ຊອງນີ້. ດຽວອ້າຍຊິລອງຫາຄົນລອງເບິ່ງເດີ ຊິຫາຄົນໄປສົ່ງລອງເບິ່ງ ວ່າຊິມີໃຜແດ່. ດຽວອ້າຍຊິໂທຫານ້ອງຄົນທີ່ໄປຮັບຊິເຈົ້າມື້ເຊົ້ານີ້ນະ. ຕອນນີ້ຈັກໂມງລະ? ເບິ່ງໂມງດູ 3 ໂມງນະ. ຊິເຈົ້າເລີກໂຮງຮຽນກໍ 4 ໂມງເຄິ່ງແມ່ນບໍ່? ໂອເຄ ອັນນີ້ກໍຄືນ້ອງດົວຈີ. ຜູ້ນີ້ນ້ອງຫຍັງກະ? ຊີ ນ້ອງຊີ ສາວຊີເນາະ. ເຮືອນຢູ່ທາງໃດ? ເຮືອນຢູ່ແຖວກັນ ດຽວກັນກັບເຮືອນເຈົ້າພຸ້ນບະ? ອັນນີ້ໃຫ້ນ້ຳໃຈເດີ ຂອບໃຈທີ່ມາຊ່ວຍວຽກຊ່ວຍງານເດີ. ເອົາ ຂອບໃຈຫຼາຍໆ ສ່ຽວເອີຍ. ເອົາເມືອປັນກັນກິນເດີ. ບໍ່ແມ່ນປັນກັນກິນ ເມືອປັນອ້າຍປັນນ້ອງກິນ ເພາະວ່າໄດ້ຄົນລະຕຸກແລ້ວ. ນ້ຳຫວານ. ສົມມຸດຖ້າເກີດວ່າບໍ່ມີຄົນໄປສົ່ງນີ້ ຊິເຈົ້າຍ່າງເມືອນີ້ ຊິບໍ່ຄຽດໃຫ້ອ້າຍບະ? ເອົາແຖມຄົນລະຕຸກເດີ. ເອົາແຖມຄົນລະຕຸກ ເອົາໄປເພື່ອມາຕອນເຂົ້າອີ່ແມ່ເດີ. ຢາກໃຫ້ຊິເຈົ້າປະທັບໃຈຫັ້ນນະ. ບໍ່ຢາກໃຫ້ເຈົ້າອັນຄິດເສຍໃຈວ່າ ມາຫຼິ້ນນຳອ້າຍ ມາຊ່ວຍນຳອ້າຍແລ້ວ ເຂົ້າກໍບໍ່ໄດ້ກິນ ບໍ່ມີໝູ່ບໍ່ມີຄູ່ແບບນີ້ນະ ຮູ້ສຶກວ່າບໍ່ໂອເຄແບບນີ້ນະ. ບໍ່ຢາກໃຫ້ຄິດແບບນັ້ນ. ອ້າຍຄືນ້ອງເຂົ້າໃຈອ້າຍເນາະ ອ້າຍກະວຽກຫຼາຍ ແຂກຫຼາຍ ຄົນຫຼາຍ. ເອົາໃສ່ຖົງ ໃສ່ຖົງໃຫ້ເພິ່ນແດ່ ເອົາໃສ່ຖົງກ່ອນ. ເອົາ ຂອບໃຈຫຼາຍໆ ສ່ຽວເອີຍ. ສ່ຽວກໍຄືເພື່ອນ ເພື່ອນນັ້ນເອງພີ່ນ້ອງ ເພື່ອນຮັກເພື່ອນແພງ. ໂອ້ ໃສ່ບໍ່ໄດ້ຕິຖົງນັ້ນ. ຖ້າເກີດວ່າອ້າຍຫາຄົນມາສົ່ງບໍ່ໄດ້ນີ້ ຊິເຈົ້າຍ່າງເມືອເອງໄດ້ບໍ່? ມັນໄກບໍ່? ໄລຍະທາງກໍປະມານ 3 ກິໂລພີ່ນ້ອງເອີຍ 3 ກິໂລ. ໂອ້ ອ້າຍກໍຊິຫາ ດຽວອ້າຍຊິຫາຄົນມາເມືອສົ່ງເດີ. ມາ ເອົາມາລວມກັນລະຫິ້ວ ອັນ ຊ່ອຍກັນຫິ້ວ ປ່ຽນກັນຫິ້ວເອົາ ໃສ່ຖົງໃຫຍ່ເລີຍ. ໂອເຄ ນີ້ເຫັນບໍ່? ນີ້ ດຽວຊິຫາມາໃຫ້ມັນເຕັມເດີ. ເອົາ ໂອເຄ ເອົາ ໂອເຄ. ດຽວເພື່ອນ ແຖມນ້ຳດື່ມບໍ່? ຮະ? ນ້ຳດື່ມແຖມບໍ່? ເອົານ້ຳດື່ມບໍ່? ເອົາໃຫ້ຜູ້ສາວກິນຕາມທາງເນາະ ຢ້ານຮ້ອນເນາະ. ໂອ້ຍ ເປັນຫວັດເປັນໄອບໍ່ເພິ່ນກໍໄດ້. ເອົາ ໄປນຳທາງກໍກິນນ້ຳກິນໃນເດີ. ດຽວຊິມາຫາ ມາເຮືອນອ້າຍແລ້ວບໍ່ໄດ້ກິນນ້ຳ ເຂົ້ານ້ຳຊ້ຳປາບໍ່ໄດ້ກິນ ບໍ່ເປັນໃດ໋. ຊິເອົາບຸນ ເອົາ ເອົາຕົວນີ້ ໝັ້ນໃຈຫວາ? ໂອເຄ ເອົາ ຮັບ ບໍ່ຢາກຖືໜັກເນາະ. ອ້າວ ບໍ່ ເປັນຂອງຂວັນເດີ ສຳລັບຂອບໃຈທີ່ວ່າມາຊ່ວຍວຽກ. ຂອບໃຈຫຼາຍໆເດີນ້ອງໆເດີ. ຂອບມົກຂອບໃຈຫຼາຍໆ. ອ້າຍກໍຊິເຮັດຈັ່ງໃດເນາະ ຊິຫາລົດຊິໄດ້ໄປສົ່ງບັດນີ້. ເພື່ອນ 100 ໂລ 100 ໂລເພື່ອນ. ນ້ອງໂດຈີກັບນ້ອງຊີ ນ້ອງໄມເຈຍກັບບ້ານໄປແລ້ວ. ຂຶ້ນເລີຍຄົນລະຄັນ ຂຶ້ນຄັນໃດກໍໄດ້. ຄ່ອຍໄປຄ່ອຍມາເດີ. ຄ່ອຍໄປຄ່ອຍມາເດີອ້າຍເດີ. ໂອເຄພີ່ນ້ອງ ດຽວບ່າວເພີນກໍຊິໄດ້ອຳລາພາຈາກແລ້ວເດີ. ໝູ່ຄູ່ບ່າວເພີນກໍນັ່ງຖ້າບ່າວເພີນຢູ່. ດຽວບ່າວເພີນຕ້ອງໄປຫາໝູ່ກ່ອນພີ່ນ້ອງ. ບ່າວເພີນກໍຕ້ອງຂໍຂອບຄຸນຂອບໃຈຫຼາຍສຳລັບການໃຫ້ກຳລັງໃຈບ່າວເພີນເນາະ. ຄອມເມັນພູດຄຸຍກັນໄດ້ພີ່ນ້ອງ. ບ່າວເພີນມີເວລາ ບ່າວເພີນວ່າງແລ້ວ ບ່າວເພີນຈະມາຕອບທຸກຄອມເມັນເລີຍ. ສຳລັບມື້ນີ້ບ່າວເພີນກໍຕ້ອງຂໍກ່າວຄຳວ່າສະບາຍດີພີ່ນ້ອງ.